ໂທ້ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາ ມາຢູ່ພີ້ເດີພີ່ນ້ອງເດີເນາະ. ມື້ນີ້ບໍ່ໄດ້ລົງຄລິບເໝິດມື້ພີ່ນ້ອງເອີຍເນາະ. ບ່າວນົງກະມາຢູ່ເຮືອນໃໝ່ພີ່ນ້ອງເນາະ, ບໍ່ໄດ້ເຂົ້າໄປຫາທາງບ່າວຕູນຊ້ຳມື້ນີ້. ບ່າວນົງກະຄາວຽກຄາງານພີ່ນ້ອງເອີຍເນາະ. ກໍ່ຫ້ອງນ້ຳພີ່ນ້ອງ ກັບບ່າວມິກເພິ່ນເນາະ, ແຕ່ບ່າວໂກເພິ່ນກະມາຊ່ອຍ. ແລ້ວກະບ່າວມິກເພິ່ນກະໄປກັບບ່າວໂກມື້ໜຶ່ງພີ່ນ້ອງເອີຍເນາະ, ໄປຫານ້ອງອຳພອນພີ່ນ້ອງເນາະ. ນີ້ແຫຼະກໍ່ຫ້ອງນ້ຳພີ່ນ້ອງເອີຍເນາະ. ເອົາ ພີ່ນ້ອງເນາະ ເປີດພາບມາກະຄ່ອຍຄ່ຳຍາມແລງ, ບ່າວນົງກະບໍ່ໄດ້ລົງຄລິບພີ່ນ້ອງເນາະ ມື້ນີ້ເໝິດມື້ ໃຫ້ທາງບ່າວມິກເພິ່ນຖ່າຍພີ່ນ້ອງເອີຍເນາະ. ບ່າວນົງກະກໍ່ ແລ້ວກະຊ່ອຍນ້ອງເພິ່ນເລັກໆນ້ອຍໆພີ່ນ້ອງເນາະ, ຊ່ອຍໆກັນນີ້ແຫຼະ. ທາງບ່າວໂກເພິ່ນກະມາຢ້ຽມມາຢາມດົນເທື່ອໜຶ່ງພີ່ນ້ອງເນາະ. ເອົາ ກ່ອນເໝິດກະກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມພໍ່ແມ່ພີ່ນ້ອງເອີຍເນາະ. ບ່າວນົງວ່າຊິຫົດຜັກຫົດນັ້ນກ່ອນພີ່ນ້ອງເນາະ. ກັບຈັກໜ່ອຍເນາະ, ລໍຖ້າທາງບ່າວໂກມາ. ຊິຫົດຜັກຫົດຫຍ້າກ່ອນພີ່ນ້ອງເນາະ. ປູກຜັກນີ້ ໝາກຕອງໝາກແຕງພີ່ນ້ອງເນາະ. ໂອ້ ເມຍບ່າວນົງຫົດແລ້ວພີ່ນ້ອງເນາະ, ຄິດວ່າເພິ່ນຍັງບໍ່ທັນຫົດ. ປູກໝາກອັນນັ້ນພີ່ນ້ອງເນາະ, ບ່າວນົງປູກ ທາງເມຍເພິ່ນປູກໝາກ. ບໍ່ໄດ້ອອກໄປໃສມື້ນີ້ພີ່ນ້ອງເນາະ. ບ່າວນົງກະ ຈັກໜ່ອຍບ່າວຕຽງມາກະຊິໄດ້ໄປຫັ້ນນະ, ບ່າວນົງກະເລີຍພາມາເຮັດວຽກເຮືອນກ່ອນ ກໍມັນຈຳເປັນພີ່ນ້ອງເນາະ. ປູກໝາກ ຫຼືໝາກອັນນັ້ນພີ່ນ້ອງເນາະ, ຜັກທອງ. ເມຍບ່າວນົງປູກ ແລ້ວກະມີໝາກແຕງນຳແດ່ເດ້ພີ່ນ້ອງເອີຍເນາະ. ໝາກແຕງກະຍັງບໍ່ທັນອອກ ໜ້າຈະແມ່ນມັ້ງອັນນີ້. ອັນນີ້ໝາກແຕງພີ່ນ້ອງເນາະ. ນາງແມ່ເອວາເພິ່ນປູກ. ນີ້ຜັກບົວ ຍັງຊິຂຸດນີ້ພີ່ນ້ອງເນາະ, ຂຸດນານອີກ ຊິປູກຜັກ. ນີ້ບົງນີ້ຍັງບົງໄວ້ ອັນນັ້ນຊິປູກຜັກ ຫຼັງນີ້ຍັງບົງພີ່ນ້ອງເນາະ, ກຳລັງເກີດ ນີ້ກຳລັງອອກຢູ່ນີ້. ເວລາມາເຮັດວຽກນີ້ແຫຼະ ພໍໄດ້ເກັບກິນນີ້ເນາະ. ບໍ່ມີເງິນຊື້ຂອງກິນກະພໍໄດ້ເກັບກິນ ມາເຮັດມາກໍ່ນີ້ແຫຼະ. ທາງນ້ອງເພິ່ນມາກໍ່ຊ່ອຍພີ່ນ້ອງເອີຍເນາະ. ບໍ່ມີເງິນດອກ ມີສ່ຳຊື້ຂອງຢູ່ຂອງກິນແຫຼະເນາະ, ບໍ່ມີເງິນຈ້າງ. ບ່າວນົງຊິຫົດນີ້ກ່ອນ ຫົດຜະໜັງນີ້ ເພາະວ່າເພິ່ນກໍ່ແລ້ວກະບ່າວນົງຊິຫົດເບື້ອງນີ້ ເພິ່ນມັນທັນແຫ້ງ ບໍ່ທັນຫົດເນາະ. ຕົວເບື້ອງແຫ້ງຊິຫົດໄວ້ ເພາະວ່າໃຫ້ມັນແຂງ ເຮົາຫົດມັນຊິແຂງພີ່ນ້ອງເອີຍເນາະ. ເພິ່ນເຮັດນີ້ກະທິດໜຶ່ງແລ້ວເດ້ພີ່ນ້ອງເອີຍເນາະ. ເພິ່ນມາກໍ່ນີ້. ເອີຍ ໄກ່ແມ່ເຖົ້າພີ່ນ້ອງເອີຍ. ບ່າວໂກ ສາກ ໃສ່ສາກນີ້ໄວ້ເລີຍ. ດຽວຫົດນີ້ກ່ອນ. ມື້ນັ້ນຫົດແລ້ວວ່າ ຍັງມື້ນີ້ບໍ່ໄດ້ຫົດ ກຳລັງໄຫວ. ນ້ຳໃສເດ້ພີ່ນ້ອງ ເຢັນ ເຢັນດີ ນ້ຳເລີ່ມໃສເດ້. ໃຫ້ມັນແຂງພີ່ນ້ອງ ເອົານ້ຳເຂົ້າແລ້ວຕາກແດດແລ້ວກະແຂງ. ເພາະເບື້ອງນັ້ນບ່າວນົງຫົດວານນີ້ນີ້ ແຂງ ແຮງຖືກນ້ຳແຮງແຂງ. ຖືກນ້ຳແຮງແຂງເດ້. ບລັອກອິດນີ້ມັນຊິແຂງ ໂອ້ຍ ບັນຍາກາດຕອນແລງ ຍາມແລງ ຢູ່ບ້ານຫ້ວຍດຳ ເມືອງທ່າແຕງ ແຂວງເຊກອງ ດິນນີ້ຍຸບລົງພີ່ນ້ອງເນາະ ວ່ານ້ອງໃສ່ຍຸບລົງ. ຕອນນັ້ນ ຕອນເຊົ້າເພິ່ນກໍຊິບໍ່ຫົດປານໃດພີ່ນ້ອງເນາະ ຕອນນີ້ກໍຂຶ້ນຕອນເຊົ້າ ແຕ່ວ່າຍັງບໍ່ທັນແຫ້ງປານໃດ ມື້ອື່ນຈັ່ງຫົດ. ວ່າຊິລົງເມືອບ້ານປາຫຼາຍກະບໍ່ມີເງິນ ບໍ່ມີງົບຢູ່ນີ້ເນາະ ບໍ່ມີທາງຜູ້ໃຫຍ່ເພິ່ນ ບ່າວນົງກະບໍ່ໄດ້ລົງໄປຊ້ຳ ທາງປາຫຼາຍ ມີແຕ່ບ່າວມິກວານນີ້ໄປ ເພາະວ່າໄປອັບເດດ ມີແຕ່ຫາເຂດໃໝ່ໄວ້ພີ່ນ້ອງເນາະ ບາງທີບ່າວຕຽງລົງມານີ້ແຫຼະ ພາເພິ່ນໄປ ເພາະວ່າທາງທີມງານກໍແມ່ນຢູ່ພີ່ນ້ອງເອີຍເນາະ ໄປຖ່າຍແຕ່ບໍ່ໄດ້ພີ່ນ້ອງເນາະ ບໍ່ມີຜູ້ໃຫຍ່ເພິ່ນກໍບໍ່ໄປຊິຊ່ອຍພີ່ນ້ອງເນາະ. ດີກວ່າເປັ່ງນ້ຳຖິ້ມພີ່ນ້ອງ ຂ້ອຍເປັ່ງນ້ຳຕົວນີ້ມັນສອງມື້ແລ້ວ ບ່າວນົງເປັ່ງ ແຕ່ກໍຍັງບໍ່ທັນໃສປານໃດພີ່ນ້ອງເນາະ ຍັງຂຸ່ນຢູ່ ເພາະວ່າຍັງມີດິນຢູ່ ດິນຫີນນັ້ນແຫຼະ. ແຫ້ງເດ້ພີ່ນ້ອງ ນ້ຳ. ບ້ານຫ້ວຍດຳນີ້ໃຫຍ່ເດ້ພີ່ນ້ອງເອີຍ ເພາະວ່າມີສອງໝູ່ບ້ານບໍ່ ສາມໝູ່ບ້ານມາລວມຕົວເປັນບ້ານດຽວພີ່ນ້ອງເນາະ ເພາະວ່າອົບພະຍົບ ເພາະວ່າຖືກຜົນກະທົບຈາກເຂື່ອນພີ່ນ້ອງເນາະ. ທໍ່ບໍ່ເຖິງ. ບ່າວໂກກັບບ່າວມິກຍັງທັນມາ ຫານ້ອງອາພອນ. ເຟງນີ້ຍັງບໍ່ທັນຮູ້ວ່າຊິປ່ອຍມື້ໃດພີ່ນ້ອງເນາະ ແຕ່ບ່າວນົງຕັດຮຽບຮ້ອຍໝົດແລ້ວ. ຕັດເຟງຮຽບຮ້ອຍແລ້ວເນາະ ມີແຕ່ລໍວັນປ່ອຍຕອນນີ້. ຊິປ່ອຍມື້ໃດກໍລໍຕິດຕາມເບິ່ງຕາມຊົມໄປເນາະ. ແຫ້ງ ມັນຄົດຢູ່ນີ້ ເຂົ້າມາທາງນີ້. ໂອ້ ແຕກ ຫຼຸດຈັກ. ໂອ້ ຫຼຸດອີ່ຫຼີ ລາຍຕາເລີຍມື້ນີ້ພີ່ນ້ອງເອີຍ FC ກໍຂໍໂທດຂໍອະໄພ ດຶງທໍ່ໄປຫຼຸດ ມັນແຫ້ງພີ່ນ້ອງ. ໂອ້ຍ ຫຼຸດເລີຍ. ໂອ້ຍ ເຊັດ. ຫຼຸດນີ້ພີ່ນ້ອງ. ໂອ້ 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 ແຫ້ງເລີຍ. ໂອ້ ປຽກໝົດ. ເອົ້າ ຫຼຸດມືນີ້ເລີຍພີ່ນ້ອງ. ໂອ້ ດຶງໄປດຶງມາ. ໂອ້ ປຽກໝົດເນາະ. ຂໍໂທດຂໍອະໄພ ລາຍຕາໜ້ອຍໜຶ່ງ. ດັນແຮງເລີຍ ຄວາມດັນ ເພາະວ່າບ່າວນົງບໍ່ໄດ້ໃສ່ກາວເດ້. ມັນດັນແຮງ ມັນຊິປຸດ ຫຼຸດເລີຍແຫຼະ. ແຈ້ງແລ້ວ. ໂອເຄ FC ບອກເພິ່ນ ບອກບ່າວນົງພີ່ນ້ອງເນາະ ເພິ່ນວ່າ ຜູ້ບ່າວກວາດອອກໝົດຫຼາຍເດີ ເພິ່ນວ່າ ດິນພີ່ນ້ອງເນາະ. ບ່າວນົງກໍເອົາໄວ້ຢູ່ພີ່ນ້ອງເນາະ ເພາະວ່າດິນມັນຈະຍຸບລົງຄືເກົ່າພີ່ນ້ອງເນາະ. ຕອນນີ້ເຫັນບໍ່ ດິນມັນບໍ່ໄດ້ເຕັມເດ້ພີ່ນ້ອງ ມັນຊິຍຸບລົງ. ໂອ້ຍ ຈະ ເອີຍ ໂອ້ຍ ຫຼາຍຕາຍນີ້ ເຫັນບໍ່? ພໍວາງເສົາແຫຼະພີ່ນ້ອງເນາະ ຊິບໍ່ເຕັມ. ເຈົ້ານ້ຳເຂົ້າຫຼາຍໆ ມັນເຕັມຢູ່ນີ້ ເຕັມມັນອັ່ງ ອັ່ງມັນຊິບວມລົງ ກະຍຸບລົງ ເປັນຈັ່ງຊີ້ເນາະ. ແລ້ວເຮົາບອກໂກມາ ແລ້ວກະກັບຢ່າງນີ້ເນາະ ເມືອນຳກັນ. ບັນຍາກາດ ໂຕ ຄ່ຳແລ້ວເດີພີ່ນ້ອງເດີ. ເນາະ ຊາຍເພິ່ນກໍງາມພີ່ນ້ອງເນາະ. ເພິ່ນກໍບໍ່ໄດ້ແມ່ນຊ່າງເດ້ພີ່ນ້ອງ ເພິ່ນກໍບໍ່ໄດ້ວ່າເປັນຊ່າງນະ ແຕ່ວ່າຄວາມ ແຕ່ກີ້ກະບ່າວນົງແຫຼະ ເຮັດກັບບ່າວນົງ ເຮັດເຮືອນ ເຮືອນບ່າວນົງຊ່າງ ໂຕບ່ອນເຮືອນຢູ່ດຽວນີ້ພີ່ນ້ອງ ເປັນຮ້ານຫັ້ນແຫຼະ. ອັນນັ້ນກະບ່າວນົງກັບນ້ອງເຮັດກັບເພິ່ນນີ້ແຫຼະ ແລ້ວກະເຮືອນເພິ່ນ ກະບ່າວນົງແຫຼະຊ່ອຍ ເພິ່ນກະເກັບເອົາບ່ອນຫັ້ນພີ່ນ້ອງເນາະ ມາເປັນບົດຮຽນ. ບໍ່ໄດ້ໄປຮັບຈ້າງຢູ່ໃສພີ່ນ້ອງເນາະ ເຮັດນີ້ແຫຼະ ເລີຍວ່າມີປະສົບການໃນການກໍ່ສ້າງນີ້ແຫຼະພີ່ນ້ອງເນາະ. ກະເບິ່ງ ຄືວ່າບໍ່ໃຫ້ງຽງຫັ້ນງຽງນີ້ ບໍ່ດຸ້ງຫັ້ນດຸ້ງນີ້ ຖືວ່າງາມ ພຽງຄືລິງພີ່ນ້ອງເນາະ. ນີ້ ຊ່າງບາງຄົນນີ້ຍັງບໍ່ໄດ້ສ່ຳນີ້ເດ້ພີ່ນ້ອງເນາະ. ພວກຊື້ເຢັດ ຊ່າງບາງຄົນຍັງບໍ່ໄດ້ສ່ຳນ້ອງເພິ່ນເຮັດນີ້ເນາະ. ເພິ່ນກໍເຮັດບໍ່ໄດ້ພ້າວເນາະ ຄ່ອຍເຮັດ ຖ້າເຮັດພ້າວນີ້ກໍບໍ່ງາມ ຄ່ອຍເຮັດຄ່ອຍຫຍັງນະ ຈັ່ງມັນໄດ້ສ່ຳນີ້ພີ່ນ້ອງເນາະ. ເພິ່ນເຮັດ ວານນີ້ບ່າວນົງກໍຫົດຈົນຄ່ຳ ບ່າວນົງເມືອ ຫົດຄູ່ມື້ພີ່ນ້ອງເນາະ. ນີ້ຫົດບໍ່ໄດ້ສອດ ຄັນຫົດສອດນີ້ ໂອ້ຍ ແຮງຄັກ ແຂງເນາະ. ນີ້ ມັນຊິແຂງໂລດໂຕນີ້ ຫົດບໍ່ສອດເບິ່ງນີ້ ມັນແຂງ ຄັນຫົດສອດມັນຊິແຂງເບິ່ງນີ້. ໂອ້ ດັງຕຸບໆ ຫົດສອດ ອັນນີ້ສອດແດ່. ມີແຕ່ໂຕນີ້ແຫຼະ ມື້ອື່ນພີ່ນ້ອງເນາະ ກັບບ່າວມິກເພິ່ນອີກ ລຸຍໄດ້ ລຸຍງານນີ້ຕໍ່. ບໍ່ທັນອອກໄປໃສດອກມື້ອື່ນ ຍັງຊິເຮັດໃຫ້ມັນແລ້ວນີ້ ກໍ່ຂຶ້ນ ແລ້ວກໍເອົາດິນລົງກ່ອນ ແລ້ວຈຶ່ງເອົາຫີນລຽນເທປາກຊື່ພີ່ນ້ອງເນາະ. FC ເພິ່ນກໍຄອມເມັນມາທາງຊ່ອງບ່າວມິກ ເພິ່ນວ່າໃຫ້ບ່າວນົງເກັບອອກກ້ອນຂີ້ຫີນລອບໆນີ້ເນາະ ແຄມນີ້ແຫຼະ ຢ້ານກິ້ງລົງໄປຫັ້ນ ວ່າແຕ່ຖືກຫົວຄົນດອກເນາະ ຢ້ານຖືກບລັອກກະແຕກເສຍຫາຍນະ ຖືກຫົວຄົນຫົວແຕກແຫຼະ. ບ່າວນົງເລີຍມື້ອື່ນນະຊິເກັບອອກ ນີ້ ຈະເພດພວກຢູ່ໃກ້ໆນີ້ ຂີ້ຫີນຢູ່ໃກ້ຢ້ານເນາະ ເພາະມັນຢູ່ລຸ່ມ ຢ້ານຕົກລົງໄປ ເອົາຂຶ້ນແຮງຍາກ ນີ້ລົດຈົກເດ້ພີ່ນ້ອງເອີຍເນາະ. ໂຈມຂຶ້ນນີ້ບໍ່ໄດ້ ບໍ່ໄດ້ພີ່ນ້ອງເນາະ ມັນມີແຕ່ຫີນໃຫຍ່ເດ້. ນີ້ຫີນນີ້ແມ່ນໝົດນະນີ້ພີ່ນ້ອງເອີຍເນາະ ແຕ່ຫັ້ນໝົດນະ ນີ້ ນີ້ໃຫຍ່ໆ ໃຫຍ່ນີ້ ຕອນນັ້ນໝົດພີ່ນ້ອງ. ຕົວຫີນແຖວນີ້ນີ້ ບ່າວນົງເອົາເຂົ້າເຮືອນໝົດ ຫີນແຖວນອກນີ້ ບ່າວນົງຊິເອົາເຂົ້ານີ້ໝົດ ລົງນີ້ໝົດ ຫີນ ແລ້ວກໍເອົາດິນເຂົ້ານຳພີ່ນ້ອງເນາະ. ດິນນີ້ງາມ ດິນນີ້ແໜ້ນ ແໜ້ນດີ. ກໍເລີຍວ່າບ່ອນໃດມັນຊ່ອງວ່າງ ບ່າວນົງຊິບົ່ມນ້ຳໄວ້ໃນນີ້ເນາະ. ບ່ອນໃດຊ່ອງວ່າງ ດິນມັນຊິເຈື່ອນລົງ ເຈື່ອນລົງ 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 ມັນມີນ້ຳເດ້ ມັນຊິຢູ່ເອາະເຂົ້າຕາມຊອກຫີນຫັ້ນແຫຼະ ເຂົ້າຕາມນັ້ນ ຄືຕາມຊອກຫີນນີ້ມັນຊິເຂົ້າໄປ ແລ້ວມັນກະຊິເຕັມຂີ້ດິນຄັບພີ່ນ້ອງເອີຍເນາະ. ເພາະລະຫວ່າງເສົານີ້ແຫຼະ ເພາະເຮົາບໍ່ໄດ້ມີແນວທຸບເດ້ພີ່ນ້ອງເອີຍເນາະ. ແຕ່ວ່າບ່າວນົງນີ້ ພໍບໍ່ໄດ້ເຮັດມັນແລ້ວປີດຽວພີ່ນ້ອງເນາະ ເຮັດປະມານ 5-6 ປີ ເຮົາບໍ່ຮູ້ ແລ້ວແຕ່ເຮົາມີເງິນຫັ້ນນະ ມີເງິນຍາມໃດເຮົາກໍເຮັດເທື່ອເລັກເທື່ອນ້ອຍ ມັນເລີຍຄ່ອຍໆຍຸບລົງ ຍຸບຕົວລົງ. ຕົວໃດບໍ່ເຕັມເຮົາກໍເອົາດິນມາໃໝ່ອີກ ຂົນມາໃສ່ຕາມຫຼັງພີ່ນ້ອງເນາະ. ອັນຄືນີ້ໂນນເອົາໄວ້ໃນນີ້ພີ່ນ້ອງ ຄືມັນບ່ອນນີ້ມັນແໜ້ນແລ້ວ ຄັນວ່າ 5-6 ປີ ຝົນຕົກບໍ່ຈັກຝົນບໍ່ຈັກແດດພີ່ນ້ອງເນາະ ມັນກໍຊິແໜ້ນ ແໜ້ນແບບທຳມະຊາດຫັ້ນນະ ແໜ້ນແບບເຮົາບໍ່ໄດ້ທຸບ ແໜ້ນທຸບນີ້ແໜ້ນຢູ່ພີ່ນ້ອງເນາະ ແຕ່ວ່າມັນກໍຂະຫຍາຍໂຕອີກເດ້ ແໜ້ນແບບນັ້ນ. ຄັນແໜ້ນແບບເຮົາເຮັດແບບທຳມະຊາດ ມັນແໜ້ນ ແໜ້ນເອງນະ ມັນຊິແຂງເລີຍຕະຫຼອດ ພີ່ນ້ອງເອີຍເນາະ. ເດ້ພີ່ນ້ອງເນາະ. ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ກະບໍ່ມີສາລະຫຍັງດອກ. ບ່າວນົງກະມາເບິ່ງ ເອີ້ນວ່າມາເຮັດຢູ່ເຮືອນບ່າວນົງເອງນີ້ແຫຼະພີ່ນ້ອງເນາະ. ກະບໍ່ມີສາລະຫຍັງ ມີແຕ່ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ກະເລັກນ້ອຍເນາະ ອັບເດດຫັ້ນແຫຼະ. ກະຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກໆທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ ແລະ ໃຫ້ກຳລັງໃຈບ່າວນົງຕະຫຼອດມາພີ່ນ້ອງເນາະ. ກະຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານ ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມື້ໜ້າມື້ໃນມື້ໃດບ່າວນົງລົງເພງພີ່ນ້ອງເນາະ ປ່ອຍເພງກະຝາກຕິດຕາມຮັບຊົມແດ່ເດີພີ່ນ້ອງເດີນະ ເປັນກຳລັງໃຈໃຫ້ນ້ອງອຳພອນເພິ່ນພີ່ນ້ອງເນາະ. ເປັນຊິງເກິນແລກແຫຼະ ກະຝາກເປັນອ້ອມອົກອ້ອມໃຈທາງ FC ທຸກທ່ານເດີພີ່ນ້ອງເດີເນາະ. ໂອເຄພີ່ນ້ອງເນາະ ຄລິບນີ້ບ່າວນົງກະຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ ໄປ ບາຍບາຍ.